ທັກທາຍສະບາຍດີ. ບັນຍາກາດຍາມຄ່ອຍຄ່ຳລົງແລງເນາະ. ໂອ້ ອັນນີ້ເປັນໜອງປາ ໜອງປາເພິ່ນເນາະ. ເພິ່ນກໍໄດ້ໃຊ້ນ້ຳ ແລ້ວຍ້ອນຄ່ອຍຄ່ຳລົງແລງ ແລ້ວຊິໄດ້ພາທ່ານຜູ້ຊົມໄປເບິ່ງສວນອ້ອຍເນາະ. ອັນນີ້ກໍຄືໜອງປາເພິ່ນ. ໂອ້ ປາຫຼາຍທ່ານຜູ້ຊົມເອີຍ. ອຸດົມສົມບູນ. ເພິ່ນມີຫົວຄິດປະດິດສ້າງ ເພິ່ນເຮັດເສດຖະກິດພໍພຽງ ບໍ່ໄດ້ຊື້ໃຜເນາະ ຊື້ແຕ່ແນວສິ່ງທີ່ວ່າເຮົາບໍ່ມີ. ໄປເບິ່ງສວນອ້ອຍເພິ່ນເລີຍເນາະ ວ່າມັນຊິ ໄດ້ມາຮອດມາເຖິງແລ້ວເດີ ທ່ານຜູ້ຊົມ ໄດ້ມາຮອດມາເຖິງສວນອ້ອຍເພິ່ນແລ້ວ. ເດີ ນີ້ອ້ອຍເພິ່ນ ໄປອັນນັ້ນກໍໄປຊີມ ເພິ່ນ ອາ ຫານ ມັນເປັນອ້ອຍ ອັນນີ້ວ່າເຂົາຮ້ອງພັນອັນນັ້ນຫຍັງ ພັນນ້ຳຕານບໍ່ນະ? ບໍ່ແມ່ນ ບໍ່ແມ່ນ ບໍ່ແມ່ນບໍ່? ອ້ອຍນີ້ມັນຈະມີ ພັນເຫຼືອງແຫຼະ ອັນນີ້ ມີສອງສາຍພັນ ໜຶ່ງ ໂດຍ ຄືເຂົາຮ້ອງອ້ອຍໂຮງງານ ຄືອັນນັ້ນເປັນອ້ອຍນ້ຳຕານ. ໂດຍ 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 ມັນຈະແຂງ ໂດຍ ມັນຈະແຂງ ແຕ່ຕົວນີ້ມັນເປັນອ້ອຍປັ່ນ ແຕ່ວ່າອ້ອຍປັ່ນກໍມີຫຼາຍຊະນິດ. ໂອ້ ຄືຕົວນີ້ເຮົາຈະປູກສອງຊະນິດ ຄືຈະເປັນສຸພັນບຸລີ 1 ກັບສຸພັນບຸລີ 50. ໂດຍ ເຂົາອັນນັ້ນ ໂດຍ ໂດຍ. ປັ່ນກັນ. ໂອ້ ບໍ່ແມ່ນເນາະ ອັນນັ້ນ ແຕ່ວ່າອ້ອຍມັນບໍ່ຄືອ້ອຍ ອ້ອຍນ້ຳຕານລະມັນຊິແຂງເນາະ. ແມ່ນ ແມ່ນລະ. ໂອ້ ບັດນີ້ລະ ທ່ານຜູ້ຊົມເອີຍ ຜູ້ ອັນນີ້ເປັນອ້ອຍ ເຮົາປູກກິນລຳເລີຍນະເຮົາ. ແມ່ນ ອັນນີ້ອ້ອຍ ອ້ອຍປັ່ນ ແລ້ວເພິ່ນແມ່ເຮົາປູກກິນເລີຍ. ເພິ່ນເຮັດເສດຖະກິດພໍພຽງ ອັນໃດເພິ່ນ ອັນນີ້ກໍໃດເພິ່ນກໍມີໝົດ. ໜໍ່ໄມ້ລ້ຽງນ້ອງເພິ່ນກໍມີ ໜໍ່ໄມ້ຈີນກໍມີ. ເດ້ນີ້ ອັນນີ້ກໍໜໍ່ໄມ້ຈີນເພິ່ນນີ້ ນີ້ໆໆ ໂອ້ຍ ຢາກໄດ້ ມື້ນີ້ລະເອົາຊີ້ນໝູມາແລ້ວເນາະ ລະຢາກກິນຂົ້ວ ເພິ່ນກໍມາເອົາ ເພິ່ນບໍ່ໄດ້ຊື້ໃດ ບໍ່ໄດ້ເສຍເງິນໃດ ຂອງເພິ່ນເອງ. ຖືວ່າ ຄັນຊິວ່າແລ້ວກໍເປັນຄອບຄົວ ເປັນຄອບຄົວໜຶ່ງອີກ ເປັນຄອບຄົວແບບຢ່າງເນາະ. ແບບຢ່າງ ຖ້າຜູ້ໃດຫາກຮູ້ເຫັນທາງຄລິບ ທາງລາຍ ທາງຊ່ອງຂອງພໍ່ບ້ານພາເລາະນີ້ແລ້ວ ຢາກເອົາໄປຮ່ຳໄປຮຽນ ເອົາວິທີ ເຂົາຮ້ອງວ່າວິທີນີ້ລະ ມັນເປັນວິທີເສດຖະກິດພໍພຽງ. ເຮົາ ບໍ່ລວຍແຕ່ວ່າຢູ່ໄດ້. ແມ່ນລະ ຢູ່ໄດ້ໃນສັງຄົມ ເພາະວ່າເຮົາກະບໍ່ໄດ້ເລືອດຮ້ອນຫຍັງເນາະ. ຢາກ ໂອ້ຍ ບໍ່ມີແທ້ໆ ກໍຕັດອ້ອຍໄປຂາຍ ກໍມັດໜຶ່ງນີ້ກໍໄດ້ແລ້ວເງິນ. ມັນຫຼາຍໄດ໋ ເພິ່ນປູກພຸ້ນ ບໍ່ແມ່ນນ້ອຍໆໄດ໋ພຸ້ນ 400 ຂຸມນະ. ໂອ້ ຕະ ເພິ່ນ ຝາກເພື່ອນໆນຳເນາະ ເພື່ອນໆທີ່ຢູ່ທ່າແຂກ ຝາກເພື່ອນໆທີ່ຢູ່ທ່າແຂກ ຖ້າຢາກຊິມນ້ຳອ້ອຍສົດໆ ທີ່ວ່າພວກເຮົາປູກເອງ ແບບນີ້ ຄັ້ນເອງ ກໍຮ້ານຈະຕັ້ງຢູ່ທີ່ໜ້າໂຮງໝໍແຂວງຄຳມ່ວນເນາະ ໜ້າໂຮງໝໍແຂວງຄຳມ່ວນ. ໂດຍ ໂດຍ ໂດຍ. ໄປແລ້ວກໍຈະເຫັນ ໂດຍ ມັນຈະມີຮ້ານດຽວທີ່ວ່າຈະເປັນຮ້ານໃນລັກສະນະວິນເທດທີ່ຂ້າພະເຈົ້າຈະອັບລົງໃນ ໂດຍ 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 FC ເນາະ ພາຍໃນ ຫຼື ຕ່າງປະເທດ ເປັນຕົ້ນຢູ່ແຂວງຄຳມ່ວນເຮົາ ລະດູຮ້ອນໃກ້ຊິມາເຖິງແລ້ວ ຈັກໜ້ອຍກໍເດືອນ 3 ເດືອນ 4 ເດືອນ 1 ເດືອນ 2 ມາກໍເລີ່ມຮ້ອນແລ້ວເນາະ. ແລ້ວເຮົາເລາະໄປເລາະມາ ຄ່ອຍຄາຍອາລົມ ແລ້ວຢາກກິນນ້ຳອ້ອຍຫວານໆ ເພິ່ນບໍ່ໄດ້ໃຊ້ປຸຍເຄມອກເຄມີຫຍັງເດີ. ອິນຊີປູກເອງ. ປູກເອງ. ຝຸ່ນກໍໄດ້ມາຈາກການລ້ຽງໄກ່ ກໍເອົາຂີ້ໄກ່ ເອົາຂີ້ໄກ່ ເພາະວ່າປຸຍເພິ່ນນີ້ກໍເພິ່ນເອົາຂີ້ເປັດຂີ້ໄກ່ບ່ອນເພິ່ນລ້ຽງຫັ້ນແຫຼະ. ເອົາມັນຍຳມັນກໍບໍ່ແມ່ນ ເພິ່ນແລ້ວກໍລ້ຽງ ໄປເອົາມາແລ້ວກໍເອົາມາໃສ່ແຕ່ລະຂຸມ ແຕ່ລະຂຸມ ເບິ່ງເດີນີ້ທ່ານຜູ້ຊົມ ອ້ອຍເພິ່ນນີ້ ປາດໂທ້ ຄືແຖວທ້າຍໆ ເລີ່ມ ຢືນຖ້ວມຫົວເລີຍ. ຂໍເຊີນຊວນເດີ ພີ່ໆ ນ້ອງໆ ແລະ ລູກຫຼານໆ ໃຜຕ້ອງການນ້ຳອ້ອຍຫວານ ຮ້ານເພິ່ນຢູ່ລະຕໍ່ໜ້າໂຮງໝໍແຂວງຄຳມ່ວນເຮົາເດີ. ມີຮ້ານດຽວ ຖືວ່າຂາຍນ້ຳອ້ອຍ ນ້ຳອ້ອຍສົດ ນ້ຳອ້ອຍສົດ ເພິ່ນບໍ່ໄດ້ໃຊ້ເຄມອກເຄມີຫຍັງ ປຸຍລະແມ່ນເອົາມາຈາກຂີ້ໄກ່ ຂີ້ໄກ່ເພິ່ນກໍລ້ຽງ ລ້ຽງໄກ່ເພິ່ນກໍຊື້ ເພິ່ນລ້ຽງໄກ່ຕີ ແຕ່ເພິ່ນບໍ່ໄດ້ເອົາໄປຕີ ເພິ່ນລ້ຽງໄກ່ຂາຍ ແຕ່ພັນໄກ່ຕີ. ຊັ້ນຊະ ພັນໄກ່ຕີ ແຕ່ເພິ່ນບໍ່ໄດ້ຂາຍ. ອັນນີ້ລະສວນເພິ່ນ ທ່ານຜູ້ຊົມເອີຍ ນີ້ ໂອ້ຍ ສູງຈົນຄໍຕັ້ງ. ພວກນີ້ລະທີ່ຕ້ອງຕັດໄປກ່ອນ. ໂອ້ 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 ເຊິ່ງແດດມັນເຫຼືອງແລ້ວ ສະແດງວ່າມັນແກ່. ຕົວມັນເຫຼືອງແລ້ວ ມັນແກ່ແລ້ວເນາະ. ແບບນີ້ຖືວ່າ ແມ່ນ ແມ່ນ ຈະໃຫ້ແສງແດດເຂົ້າໄປ. ເອົາ ຜູ້ໃດເນາະ ທີ່ວ່າເຫັນຄລິບຂອງພໍ່ບ້ານພາເລາະນີ້ເນາະ ຄິດວ່າ ໂອ້ ຢາກເອົາໄປປັ່ນ ຫຼື ຢາກເອົາໄປຂາຍຕໍ່ ທຳເປັນນ້ຳອ້ອຍຫວານ ແລ້ວກະຕິດຕໍ່ມາເດີ ບໍ່ໄກ ບໍ່ໄກເດີ. ຢູ່ໃນຊານເມືອງ ຊານເມືອງ ຫ່າງຈາກຫຼັກ 4 ມາກໍບໍ່ໄກເນາະ ຫ່າງຈາກຫຼັກ 4 ມາກໍບໍ່ໄກ ປະມານບໍ່ຮອດໂລກໍຮອດສວນເພິ່ນ. ນີ້ພວກເຮົາກໍຕັດອອກໄປແລ້ວນີ້. ໄປກໍຈະເປັນໜໍ່ ໜໍ່ໃໝ່ຈັ່ງຊີ້. ຕັດໄປ ເອົາໄປປັ່ນຫັ້ນລະ. ເຮົາເອົາໄວ້ແຕ່ໜໍ່ມັນເນາະ. ແມ່ນ ເຊິ່ງແຕ່ໜໍ່. ເຮົາຕັດພວກນີ້ກໍຈະເອົາອອກຍົກເບິດເລີຍ. ຂຶ້ນມາໃໝ່. ຄືມັນເຫຼືອງແບບນີ້ນະ ມັນແກ່ແລ້ວນີ້ເນາະ. ແກ່ແລ້ວນີ້. ແກ່ແລ້ວ. ມາ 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 ມາຕິດຕໍ່ມາຊື້ ເອົາໄປປັ່ນຂາຍເດີ. ບາງທ່ານລະແມ່ນເອົາອັນນັ້ນເນາະ ເອົາອ້ອຍໂຮງງານຫັ້ນນະ ອ້ອຍນ້ຳຕານຫັ້ນນະ ອ້ອຍນ້ຳຕານລະມັນຊິແຂງ ມັນຊິແຂງ. ອັນນີ້ລະບໍ່ໄດ້ແຂງເດີ. ມັນເປັນແຕ່ລະພັນ ລຳມັນກໍບໍ່ແມ່ນຊິລຳໃຫຍ່ຄືອ້ອຍນ້ຳຕານໃດ. ອ້ອຍນ້ຳຕານນີ້ບາງເທື່ອນີ້ຈົນໄດ້ຜ່າ ມັນໃຫຍ່ເດ້ ມັນບໍ່ລົງເຄື່ອງປັ່ນມັນ. ຂໍເຊີນຊວນ ເຊີນຊວນ ເຊີນ. ສ່ຳນີ້ພໍດີປັ່ນ ຖ້າໃຫຍ່ ແມ່ນ ມັນກໍເຮັດໃຫ້ດີແຕກ. ເລາະໄປໂງ່ມາ ໂອ້ຍ ຮ້ອນແດດຮ້ອນຫຍັງລະ ໄປນັ່ງພັກຜ່ອນກິນນ້ຳອ້ອຍຫວານ ອ້ອຍຫວານເດີ ຢູ່ທີ່ໜ້າໂຮງໝໍແຂວງຄຳມ່ວນ. ມີຮ້ານດຽວ ຊິແມ່ນຂອງເຈົ້າຂອງເພິ່ນນີ້ລະ ນ້ຳອ້ອຍປອດສານພິດ. ຄັນເປັນຕົ້ນອ້ອຍນ້ຳຕານ ອ້ອຍນ້ຳຕານນີ້ ທ່ານຜູ້ຊົມເອີຍ ພໍ່ບ້ານພາເລາະໄປເຫັນລະໄດ໋. ຕຸກມັນນີ້ເຂົາ ຕຸກກາກະໂຫຼກໄດ໋ ຕຸກແດງ. ຕຸກເຂົາໃສ່ຝຸ່ນອ້ອຍນີ້ ຕຸກແດງ ກາກະໂຫຼກ. ຈັກກາໄປສັງລະ ອັນຕະລາຍບໍ່ ເຂົາປ້າຍໝາຍແດງ. ແຕ່ເຮົາລະບໍ່ຈັກ ອັນນີ້ລະເພິ່ນເອົາຂີ້ໄກ່ໃສ່ເດີ. ຄັກຫຼາຍ ຄັກຫຼາຍ. ເອົ້າ ຜູ້ໃດຮູ້ເຫັນແລ້ວ ແລ້ວກະເອົາມາເປັນ ເອົາບົດຮຽນເນາະ ເອົາເປັນແບບຢ່າງ. ຜູ້ໃດມີດິນມີດອນ. ການເຮັດກະເສດທຸກວັນນີ້ບໍ່ຕ້ອງໄປລໍຮອດກະສຽນ ບໍ່ຕ້ອງໄປລໍຮອດອັນ ຮອດແກ່. ແຕ່ກ່ອນເຂົາຮ້ອງວ່າກະເສດເປັນຂອງຄົນແກ່ ແຕ່ດຽວນີ້ບໍ່ແມ່ນ. ແມ່ນແຫຼະ. ຄົນໜຸ່ມເຮົາເຮັດເລີຍ. ຂອງຄົນໜຸ່ມກໍເຮັດ ຂອງຄົນໜຸ່ມກໍເຮັດໄດ້. ມັນຂຶ້ນຢູ່ທີ່ໃຈ ມັນຂຶ້ນຢູ່ທີ່ໃຈ. ໃຈເຮົາບໍ່ສະເຍີສະຍານ. ທ່ານຜູ້ຊົມເອີຍ ພໍຢືນໄດ້ຢູ່ສັງຄົມ. ນັ້ນລະ ຜູ້ໃດຕ້ອງການໄກ່ເນາະ ເວົ້າເລື່ອງໄກ່ເນາະ ຢາກເອົາໄປຊ້ອມ ຢາກເອົາໄປເປັນພໍ່ພັນແມ່ພັນ ຢາກເອົາເປັນບົດຮຽນ ກໍຕິດຕໍ່ມາເລີຍເດີ ມາຫາດ້ວຍຕົນເອງເລີຍກໍໄດ້. ຄັນວ່າບໍ່ຮູ້ທາງມາ ກໍຕິດຕໍ່ຫາພໍ່ບ້ານພາເລາະ ຊິຂັນອາສາພາມາ. ບໍ່ໄດ້ຂີ້ອົງຂີ້ຄຸຍຫຍັງດອກ. ມາແອ່ນມາລົມກັນ ຊິເອົາແນວໃດ ເອົາຈັກຄູ່ ເອົາຈັກໂຕ. ແຕ່ວ່າມັນກໍບໍ່ຮົກ. ແມ່ນ. ບາງເຂົາຄິດວ່າສວນອ້ອຍລະຄິດວ່າມັນຊິຮົກ ມັນຊິຫຍັງ. ແມ່ນ. ອັນນີ້ຫົນທາງໄປເດີ ຫົນທາງໄປ. ອັນນີ້ເຂົາຮ້ອງວ່າ ສວນອ້ອຍຄົນສູ້ເພື່ອຊີວິດ. ແປນຜູ້ນັ້ນ ແປນ ອັນຍາມຮ້ອນລະມາປູສາດນອນກໍໄດ້ເດີ ສວນອ້ອຍເພິ່ນນີ້ ຊ່ຳຊິໄປ. ບໍ່ໄດ້ຮົກບໍ່ໄດ້ເຮືອເດີ ເພິ່ນຊອກເພິ່ນທາງເພິ່ນແປງຢູ່ຕະຫຼອດ. ເອົາ ການເກັບພາບເນາະ ການເກັບພາບບັນຍາກາດທັງໝົດທັງມວນ ເພາະວ່າສວນອ້ອຍຂອງຄົນສູ້ເພື່ອຊີວິດນີ້ເນາະ ແລ້ວກະຊິພໍປະມານນັ້ນລະ ທ່ານຜູ້ຊົມເອີຍ. ຄັນວ່າຮູ້ເຫັນແລ້ວ ກໍຢາກມາຕິດຕໍ່ຊື້ເອົາເນາະ ເອົາໄປປັ່ນ ຂາຍນ້ຳມັນກະຕິດຕໍ່ມາໄດ້ເດີ. ຄັນມາເອົາເຖິງສວນມັນກະລາຄາເປັນກັນເອງ ເພິ່ນເວົ້າວ່າ. ເພິ່ນບໍ່ໄດ້ຂາຍແພງດອກ ປັນດຽວກິນ. ຊື້ 5 ເຈົ້າກໍເອົາໄປຂາຍ 10. ຄຳວ່າຈົບແລ້ວເນາະ ມາຮອດນີ້ກໍເນາະ ກ່ອນຊິຈາກກັນໄປ ກໍຂໍກະລຸນາກົດໄລ ກົດແຊ ກົດກະດິ່ງຕິດຕາມເນາະ ໃຫ້ພໍ່ບ້ານພາເລາະເປັນກຳລັງໃຈ ທີ່ໄດ້ມາເກັບພາບບັນຍາກາດໃຫ້ທ່ານຜູ້ຊົມຮູ້ເຫັນໃນຄ່ຳຄືນຂອງວັນທີ 12 ນີ້ລະເນາະ. ຄຳວ່າສະບາຍດີ ສະຫວັດດີ.